ເອົາ ມື້ນີ້ກໍເຜົາອີກເຕົາໜຶ່ງເນາະ ມື້ນີ້ນະເປັນເຕົາທີສາມ. ບໍ່ຄ່ອຍມີເວລາມາເຜົາເນາະ ຟືນມັນກໍຢາກໝົດໄປແລ້ວ. ເປັນເຕົາທີສາມແລ້ວ. ເຜົາ ບໍ່ໄດ້ເຜົາເປັນອາຊີບເນາະ ເຜົາໃຊ້ໃນຄອບຄົວເຮົາ. ມາເບິ່ງຖ່ານເນາະ ຖ່ານມັນກໍ ນີ້ຄັບ ມີແຕ່ງາມໆເລີຍຖ່ານ ທີ່ໄດ້ຖ່ານອອກມາງາມໆເລີຍ. ຖ້າໃສ່ຟືນຍັດເຕັມໆກໍໄດ້ຢູ່ໝ່ອງສອງສອບ ມື້ຕໍ່ມື້ເລີຍເນາະ ອັນນີ້ເນາະ ເຕົາອັນນີ້ເນາະ ເຮົາເຜົາມື້ຕໍ່ມື້ເລີຍ.